ອົາ ຕົວໝູ ໝູເຍີະເທົ່າໃດ? 200 ໂລພຸ້ນ. ເອົາ ມາຮອດຫຼັກ 20 ກໍເປັນເອົາໄຟມາເນາະ ມື້ແລງ. ໂອ້ ເອົາລົດມາຈອດກ່ອນ ເຮົາ ໃຜຊິລົງກໍລົງກ່ອນເອີຍ. ເຮົາຊິເອົາລົດມາຈອດ ຊິເອົາລົດມາຈອດ. ມີອ້າຍມີນ້ອງ ອັນໃດ ຮະ? ກຳລັງກະກຽມງານ. ເຄື່ອງສຽງທີ່ກະກຽມໄວ້ເນາະ ກໍຊິແມ່ນມື້ອື່ນມັດແຂນນີ້ ເບິ່ງນີ້. ໂອ້ ອັນນີ້ເຂີຍ ອັນນີ້ເຂີຍກຳລັງເຮັດໄປສັງເດ້ ເຂີຍນີ້. ເຮົາກໍເຂີຍຄືກັນ. ເອົາ ມາມື້ເລີ ມາຮອດມື້ນີ້. ເອົາ ເຮັດຫຍັງ? ຮະ? ອັນນັ້ນເຮັດຫຍັງ? ຊິມາເບິ່ງເຂີຍ. ແມ່ນຫຍັງອັນນີ້ຫະ? ຊິປີ້ງ ຊິປີ້ງ ກຽມປີ້ງບໍ່? ຊິປີ້ງສູ່ເຈົ້າກິນນີ້. ໂອ້ຍ ສາທຸ. ຫຼານເຂີຍລະຖ້າກິນ. ໃຫ້ພໍ່ເຖົ້າເຂີຍເປັນຜູ້ເຮັດ. ກຳລັງຊອຍ ກະອ້າຍນ້ອງມາເບິດລະພີ່ນ້ອງ ມາຊອຍ ມາຊອຍວຽກຊອຍງານເນາະ ມີເຮືອນມີງານ. ເອົາ ນີ້ ຕອນແລງພີ່ນ້ອງເອີຍ ຕອນແລງກະ ອັນນີ້ປອກ ອັນນີ້ແກ່ລະຕັດ ປອກຄໍເດ້ເນາະ ຫົວເຕົາບໍ່ໂຕນີ້? ຫົວເຕົາ ອັນນີ້ຫົວເຕົາ ອັນນີ້ຫົວໂກ. ເຍີະຄືດຽວເນາະ. ນີ້ ຄືຂ້າເຈົ້າບໍ່ຮູ້. ອັນນີ້ຫົວເຕົາ ອັນນີ້ຫົວໂກ. ໂອ້ຍ ໂອ້ຍ ເອົາ ປອກອັນນີ້ບໍ່ເປັນ ບໍ່ໄດ້ເມຍເດີ. ນີ້ ນະ ເຜີເຮັດບໍ່ເປັນບໍ່ໄດ້ເມຍເນາະ. ເຜີເຮັດບໍ່ເປັນບໍ່ໄດ້ເມຍອີ່ຫຼີໄດ໋. ຢາກໄດ້ກໍບໍ່ໃຫ້ເອົານະ. ຢູ່ແຖວຫຼັກ 20 ເພິ່ນ ສ່ວນໃຫຍ່ແລ້ວເພິ່ນຈະມັກກິນປະເພດຫົວເຕົາຫົວຄໍເນາະ. ໂຕນີ້ນີ້ຊື້ມາແຕ່ໃສນີ້? ຊື້ມາແຕ່ຕະຫຼາດບໍ? ຊື້ມາແຕ່ຕະຫຼາດ ເອົາມາຂາຍ. ແພງສົມຄວນເລີຍເນາະ ແພງສົມຄວນນະ. ຫົວລະແສນບໍນີ້? ບໍ່ແມ່ນເຂົາຕິດເປັນໂລຫວາ? ໂອ້ ຄິດເປັນໂລເລີຍ. ໂອ້ ບໍ່ແມ່ນທຳມະດາເດ້ພີ່ນ້ອງ. ພວກໄດ້ສ່ຳນີ້ແມ່ນບໍ່? ຈະບໍ່ແມ່ນ ຈະ ເຄີຍ ເຄີຍ ຮະ? ອັນນ້າບ່າວເຈົ້າແຫຼະ ຂ້ອຍບອກເຮີປອກຂ້າງນີ້ຂ້າງນັ້ນ ບໍ່ຮູ້ ບໍ່ຮູ້ປອກ ບໍ່ຮູ້ປອກ. ຂ້ອຍກໍແລ້ວຄືກັນ ຄັນບໍ່ເອົາເມຍກ່ອນລະບໍ່ໄດ້ເມຍແທ້. ດີແຕ່ເອົາກ່ອນລະ. ບັດນີ້ລະ ເຈົ້າສອນນ້າບ່າວເດີ. ສອນແນວໃດ ບໍ່ເຄີຍປອກ. ຫຼານເຄີຍເຮັດແລ້ວລະບໍ່ເຄີຍ ກິນກໍຍັງເກືອບຈະບໍ່ໄດ້ກິນອັນນີ້ຫາ. ຢູ່ຜູ້ອັນນ້ອຍໄດ໋ ບໍ່ໄດ້ກິນໄດ໋. ມີຫຼາຍຢູ່ ແຕ່ບໍ່ຄ່ອຍໄດ້ກິນ. ພີ່ເນາະ ດຽວມາເບິ່ງ ອັນນີ້ຄືປອກແລ້ວ ຊິເຫຼືອເທົ່ານີ້. ສ່ວນໃຫຍ່ເຂົາເຈົ້າກໍຈະເອົາມາແກງພີ່ນ້ອງ ເອົາມາແກງໃສ່ໝູ ເອົາມາແກງໃສ່ຕົວໝູ ຕົວອັນນັ້ນເນາະ ສ່ວນຫຼາຍກໍຕົວໝູຫັ້ນລະ. ຄັນຍຳດິບກໍບໍ່ຂົມນະ ຫົວອັນນີ້ຈະບໍ່ຂົມ. ຊິເລີ ພໍ່ເຖົ້າຫຼ້າວ່າປີ້ງເອົາເລີ. ປີ້ງຊີ້ນ ເອົາ ເຈົ້າອອກໄປເອົາອັນນັ້ນເຮີອີກທີ່ນັ້ນທີ່ໄປເອົາ. ນີ້ ຄົນມີລູກສາວງາມ ລູກສາວສາມສາວເດ້ພີ່ນ້ອງ. ເປັນແນວໃດບ່າວສຸກ? ສະບາຍດີ ສະບາຍດີບ່າວສຸກ. ບ່າວສຸກກະໄປເຮັດວຽກເນາະ ຝົນຕົກເນາະບ່າວສຸກເນາະ. ເຮັດໃດມື້ອື່ນຈັກຊິໄດ້ໄປເບິ່ງເນາະ. ເຄີຍເຫັນບໍ່ຟັນມັນນະ? ບໍ່ເຄີຍເຫັນ. ຍອດປ່າໄມ້ ແມ່ນ ຍອດໄມ້ເດ້ນີ້ໄດ໋. ກິນແຕ່ເຮົາກໍກິນໄປທົ່ວທີບເລີຍເນາະ ບໍ່ໄດ້ກິນເນື້ອ ປົກກະຕິກໍຊິກິນແຕ່ຫົວບຸ້ນຫົວຕາວນີ້ລະ. ອັນນີ້ບ່າວສຸກພີ່ນ້ອງ ຕອນແລງໆກໍຊິມາຊ່ອຍກັນ ຊ່ອຍກັນເຮັດຄົວກິນ ເພາະວ່າມື້ອື່ນກໍຊິເປັນການຮັບແຂກເພື່ອເອົາໄພ້ມາ. ຜູ້ໃດໄພ້? ຮະ? ຜູ້ໃດໄພ້? ໄພ້ ວ່າເອົາໄພ້ມາ ຜູ້ໃດໄພ້? ໄພ້ຫັ້ນນະ ລູກໄພ້ຊິເອົາໄພ້ມາແລ້ວວ່າ. ບໍ່ຈັກເດ້ ບໍ່ຈັກບໍ? ໜ້າທີ່ມັນຕ້ອງຍົກມືຂຶ້ນແລ້ວເນາະ. ເຂົາ ຄັນຜູ້ໃດເປັນໃຜນະ. ໂອ້ ບໍ່ໄດ້ສົນນ້ຳສົດນ້ຳບໍ່ສົດເດີ. ຜູ້ສາວໄດ້ຫັ້ນໃດ ຜູ້ສາວແມ່ນບໍ່? ໂອ້ຍ ເບິ່ງອັນນີ້ ນ້ອງສາວຫຼ້າ ຊອຍຊີ້ນເຄື່ອງໃນ ຊອຍຊີ້ນເຄື່ອງໃນ. ໂອ້ ອ້າຍໂທນີ້ກໍເຮັດເປັນຫວາ ຊອຍເປັນຢູ່ເນາະ. ເຮັດເປັນເດ້ ເຮັດເປັນຢູ່ ເຮັດເປັນເບິດນັ້ນແຫຼະ ແຕ່ວ່າບໍ່ມີໄດ້ເຮັດຊື່ໆ. ໃສ່ໜ້າສົດໆນະ ງາມສ່ຳໃດ. ອັນນີ້ເຮັດກ້ອຍໜັງ ບໍ່ແມ່ນກ້ອຍ ຍຳ ລາບຫວາ? ຊອຍໜັງເສື້ອລາບ. ເອົາສາວວຽງ ເວົ້າວຽງເປັນບໍ່? ໄປພຸ້ນກໍຍັງກະເລີຢູ່ເດ້ເນາະ. ກະເລີແຫຼະ. ໄປໃສກະເລີຫວາ ປົນວຽງເດີຊະ. ອັນນີ້ນ້ອງໄຊລາ ນ້ອງບ່າວມຸຍ ຫຼໍ່ໂສດໄດ໋ພີ່ນ້ອງເອີຍ ຍັງໂສດໆເລີຍເດນີ້ ຍັງບໍ່ມີແຟນ. ເອົາພີ່ ໄອ້ນ້ອງ ໄອ້ນ້ອງ ໄອ້ນ້ອງ. ໂອ້ ທາງນີ້ພະແນກຜັກ ຜັກລາບ. ຊອຍ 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 ຜັກ ຊອຍ ບໍ່ ຜັກ ຜັກ ຊອຍ ຊອຍ ໄທຄຳມ່ວນວ່າຜັກ ຜັກຫວາ ຜັກຫວາ ຜັກ ມາກໍມາແລ່ນແຂ່ງດຽວ. ໄທສຳເໜືອບໍ່? ມາແລ່ນແຂ່ງດຽວໄດ້ທາງນັ້ນໄດ້. ຜັກແຂກ ຜັກ ເອົາ ຝົນຕົກນອນຟັງເພງເວີຍ. ອ້າວ ອັນນີ້ບໍ່ໄດ້ນອນສັກ ເນາະ ບໍ່ໄດ້ນອນສາມຄືນແລ້ວວະ ສາມຄືນ. ວ້າຍ ເຮັດເປັນຫຍັງຢູ່? ເອົາ ເພ ຍັງ ໃຜລະ ຖ້າເຮົາຍັງບໍ່ທັນໄດ້ບອກເດີ ບໍ່ແມ່ນໃຜເດີ ຖ້າເຮົາຍັງບໍ່ທັນໄດ້ບອກ. ເອົາ ເພ ຊອຍ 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 ທາງນີ້ກໍຊອຍ ຊອຍ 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 ມັນມີ ບໍ່ແມ່ນບໍ່ຊອຍລະ ບໍ່ແມ່ນບໍ່ຊອຍລະຈຸ່ມເລີຍນີ້ ບໍ່ໄດ້ເລີຍເນາະ ພະແນກຊອຍ. ເອົາ ອັນນີ້ຄືຄວາມສາມັກຄີຂອງອ້າຍນ້ອງເນາະ ອ້າຍນ້ອງປ້ອງປາຍກະຊິມາຊອຍ ມາຊ່ອຍວຽກຊ່ອຍງານກັນເບິດເນາະ. ເພາະວ່າງານນີ້ກະຊິເປັນງານລວມຍາດ ຍາດຢູ່ບ່ອນໃດຈຸດໃດກະຊິມາຢູ່ ມາໂຮມກັນຢູ່ນີ້. ຫຼັກ 20 ຝົນຕົກເລີຍພີ່ນ້ອງ ອາກາດມື້ນີ້ໜາວ ຂ້ອນຂ້າງໜາວແຮງເລີຍ ໜາວສຸດໆເລີຍ. ເອົາ ຕຽມເອົາໄພ້ມາເຮືອນເນາະພີ່ນ້ອງເນາະ ກະຖືວ່າເປັນຮີດຄອງປະເພນີອີກອັນໜຶ່ງທີ່ວ່າ ເປັນຮີດຄອງປະເພນີອີກອັນໜຶ່ງທີ່ຢູ່ ສປປ ລາວເຮົາເນາະ ຕອນທີ່ເອົາສະໃພ້ມາ. ຮອດຍາມພີ່ນ້ອງ. ເອົາໄພ້ຂຶ້ນເດີບາດນີ້. ຕອນນີ້ກະຮອດຍາມ ຮອດຍາມດີພີ່ນ້ອງ ເອົາໄພ້ມາ. ແລ້ວ ມາສ້າງລູກລູກເຕົ້ານີ້ກະໄດ້ ເງິນຮັກຂາມາເລີຍ ບໍ່ເງິນກີບເຮົາໄດ້ມາພຽງຕາ ບໍ່ເງິນໂດລາເຮົາໄດ້ມາເຕັມອູ່ອ່າງເຮືອນ ເພິ່ນກະຢ່າທຸກມາເລີຍ ສະຢາດຢ່າຂາດມາເລີຍ ສະອັນສະແນວ ຈະນີ້ລູກຫຼານເຮົາກະສ້າງເຮືອນລູກປູກເຮືອນຂຶ້ນ ເຈົ້ານີ້ມືສັ່ນບັນດີແລ້ວ ເອົາເປີມາເຮືອນມາຊານກະມາຄ້ຳມາຄູນເຮືອພໍ່ເຮືອແມ່ ມາເດີ ແລ້ວ ງາມດີແລ້ວ ບັດນີ້ມາສ້າງມາສາ ເອົາເຮືອນ ນັ່ງຢູ່ພຸ້ນກ່ອນ ນັ່ງຢູ່ພຸ້ນກ່ອນ ໄດ້ຂາພົ້ນ ຂາພົ້ນ ໄດ້ຂາພົ້ນ ນັ່ງໄດ້ອີກ ກໍ ໄດ້ຂໍທ່ານຢ່າຕັ້ງ ມາເລີຍຈ້ະ ມາເລີຍ ມີຢ່າປາງບັງ ນີ້ຄືພິທີມັດແຂນ ຮອດຍາມມັດແຂນ ເອົາໄພ້ມາ ເອົາໄພ້ມາເຮືອນ. ໂອ້ ເພິ່ນເບິ່ງຝ້າຍເພິ່ນນະເນາະ ຜູ້ນ້ອຍ. ຂໍໃຫ້ຄູ່ຜົວເມຍພວກເຈົ້າໄດ້ເປັນຄົນຜູ້ມີຊື່ລືຊາ ຂໍໃຫ້ຄູ່ຜົວເມຍພວກເຈົ້າໄດ້ເປັນຄົນຜູ້ນຳພາຂອງຄົນລາວເຮົາທຸກໝູ່ ກ້າວຂຶ້ນສູ່ວັດທະນາຖາວອນ. ມາຮອດມາເຖິງບັດນີ້ ຂໍໃຫ້ຜູ້ເປັນໝໍພອນ ຂໍອວຍພອນສິດທິໂຊກ ຂໍໃຫ້ພວກເຈົ້າມີໂຊກໄດ້ແຕ່ອັນດີໆ ມີລັດສະໝີເໝືອນດັ່ງພະອາທິດ ມີຫົວຄິດເໝືອນດັ່ງທ່ານຜູ້ນຳ. ຂໍໃຫ້ພວກເຈົ້າໄດ້ເປັນຄົນຜູ້ມີສິນມີທຳ ເໝືອນດັ່ງເຈົ້າສີທັດ. ຂໍໃຫ້ພວກເຈົ້າເປັນຄົນຜູ້ສະຫຼາດມີຊື່ລືຊາ. ຂໍໃຫ້ພວກເຈົ້າໄດ້ສົມດັ່ງຄຳໝັ້ນຄຳປາດຖະໜາຂອງຄູ່ຜົວເມຍພວກເຈົ້າທຸກຢ່າງ. ດັ່ງນັ້ນ ຂ້ອຍຜູ້ເປັນໝໍພາມ ທີ່ກ່າວນຳສິນນຳທຳຜູ້ເຖົ້າໃຫ້ວ່າ ໄຊຍັນຕຸພະວັງ ໄຊຍະມັງຄະລັງ ດັ່ງນີ້ເດີ ສາທຸ. ໝໍກໍໝໍຕະຫຼອດ ເພິ່ນມີດ ມີດເມື່ອກີ້ນີ້ເຖົ້າ ມີດຕັດ ຈັບດີໆ ຈັບດີໆ ຄືມັນຊິ ຈັບແກ່ນ ຈັບໄຂ່ ຈັບໄຂ່ແບບວ່າ ເອົາທາງຍາວ ຜ່າທາງຍາວ ເອີ ໂອ້ຍ ໂອ້ຍ ໄຖເມີເລີຍເນາະ ຕັກແບນນີ້ ໃຈເຢັນໆ ໃຈເຢັນ ຢ່າເຊົາ ປາດໄຂ່ ປາດໄຂ່ ເພິ່ນເວົ້າວ່າ ໜຶ່ງມື້ ອັນໜຶ່ງ ໂອ້ຍ ເຂົ້າ ເຂົ້າ ເຂົ້າຈັບນີ້ບາ ໂອ້ ບໍ່ຂຶ້ນ ໂອ້ ບໍ່ເວີຍ ຜົວເມຍມຶງເດີ ເອົາ ເບື້ອງຂວາປ້ອນໄຂ່ອ້າຍ ເບື້ອງຊ້າຍປ້ອນໄຂ່ນາງ ໄຂ່ແນ່ຕາແບ່ງເຄິ່ງເນາະ ຄັນວ່າຄົນລະໜ່ວຍນີ້ ໂອ້ໂຫ ອົກເລີຍ ລົດໜ້າເດີພໍ່ເດີ ໂອ້ຍ ອັນຍ່ານີ້ເນາະ ຕອນນີ້ກຳລັງປ້ອນໄຂ່ ໂອ້ຍ ມັນໃຫຍ່ໂພດ ເຂົ້າເຈົ້າໃສ່ ແມ່ນແລ້ວ ສະດວກ ເຮັດການທຸລະກິດອັນໃດ ໃຫ້ລັກ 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 ເພິ່ນຈົ່ງເລື່ອນຊັ້ນ ເລື່ອນຊັ້ນ ເລື່ອນຕຳແໜ່ງ ລວຍໆ ເອົາໄວ້ໃນຄຸນເນາະ ເອົາອ່ະ ເອົາໄດ້ພັນເນາະ ຮອດກຳນົດໃຫ້ມັນໄດ້ໂລດ ໄດ້ໂລດ ໄດ້ໂລດ ຄົນງານເຮົາບໍ່ໄດ້ລາຄາເດ້ເຮົາ ຄົນງານສ້າງຫຼາຍໆ ແລ້ວກໍໄດ້ ໄດ້ແລ້ວແນ່ ລູກສະໃພ້ມື້ນີ້ ຊັ້ນເລີຍ ເປັນປູ່ເປັນຍ່າ ອວຍພອນຮັບເອົາລູກໃພ້ ສາທຸ ສາທຸ ມື້ນີ້ ຍາມນີ້ ເວລານີ້ ພວກລູກທັງສອງໄດ້ພ້ອມໃຈກັນມາຢາມພໍ່ຢາມແມ່ ຜູ້ເປັນພໍ່ເປັນແມ່ ຜູ້ເປັນປູ່ເປັນຍ່າ ບໍ່ໄດ້ປະຄິດໃຫ້ມອງ ບໍ່ໄດ້ປະຄອງໃຫ້ເຊົາ ບັນດາລູກເຕົ້າທັງສອງໄດ້ມາຢາມພໍ່ຢາມແມ່ ມາຫາປູ່ຫາຍ່າ ແລ້ວນຳປູ່ຍ່າຈະໄດ້ ຍ່າກໍຍັງມີຢູ່ບໍ່ ຢາກໄຂ່ ກິນເລືອດອອກ ສຸຂະພາບເຂັ້ມແຂງຢູ່ດີມີແຮງ ອາຍຸໝັ້ນ ຂວັນຍືນ ອາຍຸໝັ້ນຂວັນຍືນ ປາທຸກຄົນຮັ່ງມີເປັນດີ ຄຳຄູນ ຄຳຄູນຂອງພໍ່ຂອງແມ່ເດີ ລູກສະໃພ້ເດີ ລູກຊາຍເດີ ລູກຄຳລູກຄູນເດີ ໂອ້ຍ ຄົນສາລະວັນເລີຍ ມັນຈະໄດ້ໄຂ່ ເອົ້າ ອັນຕົວນ້ອຍ ກິນຈານຂອງພໍ່ມັນເອງຕົວນັ້ນ ກິນຂອງແມ່ ບໍ່ ມື້ນັ້ນຂອງພໍ່ຂອງມັນ ຂ້ອຍແທນໃສ່ເດ້ ໂອ້ ມື້ພໍ່ນີ້ໃສ່ປາກແມ່ ນີ້ເນາະ ມັນຈັ່ງຊີ້ເນາະ ຂອງຂວັນ ເສຍດາຍເກົ່າ ໄຂ່ ໄຂ່ເນາະ ມັນຢາກດີແລ້ວ ສຸດທ້າຍກັບ ນີ້ ກິນນັ້ນກິນໄຂ່ພ້ອມ ນ້ຳຕູ້ຈິວນີ້ບໍ່? ນ້ຳມາຈົນເຢັນ ນ້ຳຕູ້ຈິວບໍ່ມີບໍ່? ນ້ຳນ້ອຍກໍບໍ່ມີ ນ້ຳຕູ້ຈິວບໍ່ມີບໍ່? ອັນນີ້ຄືຈອກອັນນັ້ນ ເອົາຈອກມາສອງຈອກ ນີ້ໆ ຈອກ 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 ໃສ່ຈອກ ຈອກ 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 ມີນ້ຳໃຫ້ ນີ້ກໍເປັນພິທີມັດແຂນ ສ່ວນຫຼາຍຄົນລາວເຮົາກະ ຮີດຄອງປະເພນີຂອງລາວເຮົາເນາະ ກໍຊິມີພາຂວັນ ມັດຂໍ້ຕໍ່ແຂນ ບໍ່ວ່າຈະເປັນງານດອງ ຂຶ້ນບ້ານໃໝ່ ຫຼືວ່າທຸກໆງານທີ່ເປັນງານຂອງຄົນລາວເຮົາ ຄືຕ້ອງມີພາຂວັນ ຕ້ອງມີພາຂວັນ ມີໝາກເບັງເພື່ອບາສີສູ່ຂວັນເນາະ. ບອກເຂົາດີກວ່າ ໂອ້ ອາຈານໄດ້ ເຮຍ. ຕໍ່ໄປ ເຊີນພໍ່ແມ່ເອົາອາມາດູສອງນຳສອງຝ່າຍ ພໍ່ນ້ອງແມ່ນ້ອງມາແຕ່ສາລະວັນ ຫຼືວ່າ ໄປ ເພິ່ນມັດແຂນ ເຮົາສ່ຽວກິນນ້ອຍ ຫາກັນມາຮອດ ຍັງໝູ່ຄູ່ອີກສອງສາມຄົນ. ອໍ ບ່າວສຸກຄືໄດ້ຕາກ້ອງງາມແທ້ ບ່າວສຸກ ບ່າວສຸກໄດ້ຕາກ້ອງງາມຂະໜາດເລີຍ. ບ່າວສຸກກໍໄດ້ຕາກ້ອງງາມແທ້. ບັນຍາກາດໃນງານ ປ້າກໍຄືງາມແທ້ ປ້າຄົນງາມ ປ້າຄົນງາມ. ຄົນງາມກິນກໍງາມເນາະ ບໍ່ ມື້ນີ້ເພິ່ນງາມມື້ນີ້. ບັນຍາກາດພີ່ນ້ອງ ໃນງານ ໃນງານ. ໄອ້ເຂົາໄປຊອກເມຍ ສາວຫັ້ນນະ ສາວແຫຼະ ເອົາແຫຼະ ຍັງ ເອົາຄັນເຮັດໄດ້ ເພິ່ນເບິ່ງຢູ່ເນາະ ເບິ່ງຢູ່ ເບິ່ງຢູ່. ບັນຍາກາດໃນງານພີ່ນ້ອງ ທັງແມ່ຄົວເນາະ ແມ່ຄົວກໍມີແຕ່ຄົນງາມໆ. ໂດຍ ຫັນຢູ່ ຫັນຢູ່ ຫັນແຮງ. ອ້າວ ພວກຄຸນເຫັນ ສະບາຍດີ ສະບາຍດີ ບໍ່ ໃສ ສະບາຍດີ ສະບາຍດີ ຢ້ານກ້ອງແລ້ວບໍ່? ດຽວເລາະເບິ່ງອີກພີ່ນ້ອງ ເລາະເບິ່ງອີກ ດຽວເລາະເບິ່ງກ່ອນເດີ. ໂດຍ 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 ຈັກໜ້ອຍ ຈັກໜ້ອຍ ໂຕະສາວໆ. ໂອ້ ຜູ້ສາວ ມີແຕ່ຜູ້ສາວເດີ ໂຕະນີ້ເດີ. ສາວສຸກ ສາວຫຼ້າ ນ້ອງກີ້. ນ້ອງນ້ອຍ ສາວຫຼັກ 20 ເດີ ສາວເມີຍ ສາວເຜົ່າເມີຍຫຼັກ 20 ສາວເຜົ່າເມີຍຫຼັກ 20 ກັບບັນຍາກາດງານເອົາໃຜມາເຮືອນ ພີ່ນ້ອງ ເອົາໃຜມາເຮືອນ. ນີ້ ສາວເມີຍ ສາວເມີຍເດີ ນີ້ເດີ ສາວເມີຍຫຼັກ 20 ອັນນີ້ສາວເມີຍຫຼັກ 20 ເດີ. ມີແຕ່ລູກສາວຫຼ້າ ນີ້ລູກສາວຫຼ້າ ນ້ອງຕຸກລູກສາວຫຼ້າ ນ້ອງຈີກໍລູກສາວຫຼ້າຄືກັນ ນ້ອງນ້ອຍ ນ້ອງນ້ອຍນີ້ລູກສາວກາງ ໄປຕຳບັກຫຸ່ງບໍ່? ດຽວ ເອົາຕຳບັກຫຸ່ງ ຕຳບັກຫຸ່ງ ຈີ ຍິ້ມງາມໆ ນີ້ ນີ້ນ້ອງສາວ ນ້ອງສາວ. ດຽວໄປເບິ່ງບັນຍາກາດທາງນີ້ແດ່ເນາະ ອອກຈາກໂຊນນີ້ແດ່ຈັກໜ້ອຍໜຶ່ງ. ດຽວ ອັນນີ້ຄືບັນຍາກາດໃນງານເນາະ ພີ່ນ້ອງເນາະ ເປັນງານ ອັນນ່າ ງານມັດແຂນຮັບໃຜໃໝ່ເນາະ. ນີ້ຄືງານມັດແຂນຮັບໃຜໃໝ່ FC ເດີພີ່ນ້ອງ ເພິ່ນຕິດຕາມເຮົາເດ້. ດຽວເຮົາໄປເລາະເບິ່ງ ອັນນີ້ບັນດາພໍ່ເຖົ້າເນາະ ອັນນີ້ກໍບັນດາພໍ່ເຖົ້າເຮົາເດີ ນີ້ກໍໄດ້ ມີແຕ່ພໍ່ເຖົ້າພໍ່ຕາ ລູກຕາພາເຂົ້າເບິດນີ້ເດີ. 7 ໂມງເຊົ້າ 9 ນາລິກາ ເວລາຈາກກັນໄປພີ່ນ້ອງ ດົນຕີກໍດົນຕີເຮືອນເອງ ນັກຮ້ອງກັບນັກຮ້ອງ ລູກຫຼານເຮົາ ເຊີນກັນມາເນາະ ນີ້ເນາະ. ຫຼັງຈາກແລ້ວນັກຮ້ອງແລ້ວ ດີເຈເພິ່ນເຮັດ ນຳໄປໂລດພີ່ນ້ອງ. ໂອ້ ອົງຕວນ ສະບາຍດີ ສະບາຍດີອົງຕວນ. ໂອ້ ຢູ່ດີມີແຮງ. ໂອ້ ອົງຕວນ ອົງຕວນ ມີຊື່ດຽວໄດ້ຢູ່ເນາະ ອົງຕວນເນາະ. ອັນນີ້ອົງຕວນພີ່ນ້ອງ ເປັນຄົນຫວຽດນາມ ຄົນຫວຽດນາມ. ໂດຍ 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 ໂອເຄ ໂອເຄ. ຖາມກັນໄປ ເວົ້າກັນໄປແດ່ ແຍ່ກັນໄປພ້ອມ. ບໍ່ແມ່ນແຍ່ມືໃດພີ່ນ້ອງ ແຍ່ຄຳເວົ້າຄຳຈາ ໄດ້ລູກໃພ້ລູກເຂີຍກັນແລ້ວໄປ. ຄັນບໍ່ໄດ້ກໍຟ້າວຫາເອົາ 2025. ມີແຕ່ຄົນງາມໆເລີຍ. ເອົາ ບໍ່ຢາກເວົ້າຫຼາຍ ຢາກໃຫ້ຫ່າງ ເວົ້າໄປຫຼາຍມັນຊິຍາວຊິຍືດ ເພິ່ນວ່າ ມອບໃຫ້ນັກເສບເພິ່ນສວດໆໄປເລື້ອຍໆ ຄ່ອຍມ່ວນຄ່ອຍມັນຄ່ອຍຄັນນຳກັນພີ່ນ້ອງເອີຍ. ບໍ່ອຶດສຽງເພງສຽງລຳ. ຫຼັງຈາກເສັດສິ້ນ ນັກຮ້ອງນັກເສບ ນັກຮ້ອງຍິງນັກຮ້ອງຊາຍແລ້ວ ຕ້ອງການດີເຈຂຶ້ນ ເອົາກັນມັນໆພີ່ນ້ອງ. ບໍ່ຮອດ 7 ໂມງເຊົ້າ ບໍ່ຮອດ 9 ນາລິກາ ຢ່າເລີຍ. ເອົາສວດໆ ຈານດົນຕີ. ອັນນີ້ເຈົ້າຂອງວົງ ມາຕັ້ງແຕ່ເພິ່ນ ອັນນ່າ ຜູ້ເພິ່ນເຊັກຊາວເນາະ ເຈົ້າ ມື້ເຊົ້ານີ້ເນາະ. ໂອ້ຍ ມາເຫັນເພິ່ນຕັ້ງແຕ່ເຊັກຊາວນະ. ອັນນີ້ມືຄີບອດ ໂອ້ ຄັກໆໆ ມືຄີບອດກໍຍັງຫຼໍ່ສ່ຳນີ້ລະ. ເຈີກັນອີກແລ້ວ ເຈີກັນອີກແລ້ວ. ສະບາຍດີ ສະບາຍດີ. ເອົາ ຈັບ ສະບາຍດີເດີ ຈັບ FC. ເອົາ ອັນນີ້ບໍ່ ມາຖ່າຍບໍ່ທັນ ນັກຮ້ອງຍິງມື້ກີ້ນີ້. ປ້າດ ໂຕ ສຽງກໍດີ ໜ້າຕາກໍດີ. ມີແຟນແລ້ວບໍ່ນີ້? ຍັງ. ຍັງໂສດຢູ່? ໂດຍ. ຢາກໄດ້ແຟນຢູ່ບໍ່? ດຽວບໍ່ຕຽງຫາໃຫ້ ບໍ່ໄດ້ຍາກ. ເອົາ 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 ວົງດົນຕີໜຸ່ມຫຼັກຊາວພີ່ນ້ອງ ວົງດົນຕີໜຸ່ມຫຼັກຊາວເນາະ. ຢາກມາຟັງເພງມ່ວນໆ. ຄິດຮອດ ຄິດຮອດນາງ ຄິດຮອດດອກຮັກ ອ້າຍຍັງບໍ່ເຄີຍລືມໄດ້ ຈາກນ້ອງມານານ ສຸດທໍລະມານໝອງໄໝ້ ຄິດເຖິງສູ່ຜູ້ເປັນດວງໃຈ. ຄິດຮອດຕໍ່ເຟືອງຫ່ຽວແຫ້ງ ເດືອນຫ້າແລ້ງ ນ້ຳແຫ້ງຈາກດິນນາ ດັ່ງເຂົາຄອຍຝົນ ຄົນຈົນຄອຍແຟ ຊີວິດສູ້ເປັນເດີມພັນ ເມຍຢູ່ບ້ານຢ່າໄດ້ໄວ້ວັນ ໃຫ້ນ້ອງນັ້ນເຮັດໃຈໃຫຍ່ໆ ວຽກນ້ອຍວຽກ ນັກຮ້ອງ ນັກຮ້ອງນີ້ສົງໄສຕື່ນກອງແລ້ວ ບໍ່ໄດ້ຕື່ນເວທີແລ້ວ. ຮ້ອງເພງດົນແລ້ວບໍ່ລະ? ຫາກະຫັດຮຽນ ສ້າງປະສົບການເອົາເດີ ສ້າງປະສົບການຂຶ້ນໄປແລ້ວ ບໍ່ເກີນຄວາມພະຍາຍາມດອກນ້ອງ ດຽວເຮົາຊິເກັ່ງເອງນະ. ຂໍໃຫ້ນ້ອງປະສົບຜົນສຳເລັດ. ຊື່ຫຍັງເກາະ? ຄອນສະຫວັນ. ຮະ? ນ້ອງຄອນສະຫວັນ. ອໍ ເຄີຍອອກອັນລະບັ້ມຢູ່ບໍ່? ເຄີຍອອກອັນລະບັ້ມຢູ່ບໍ່? ເຄີຍຮ້ອງເພງແບບອອກຢູທູບ ເອົາ ໄດ້ອອກຊ່ອງອ້າຍຕຽງນະ ເຂົ້າໄປຕິດຕາມເດີ ຕາມຊ່ອງອ້າຍຕຽງ ຊ່ອງອ້າຍຕຽງເດີ. ນັກດົນຕີເຮົາປ່ອຍຈັກເພງຈັກສອງຄົນຈັກດຽວກ່ອນເນາະ ໃຫ້ທາງທ້າວທະນົງສັກນີ້ກັບນາງມະນີດານີ້ ມາແລ້ວບໍ່? ອອກມາເລີຍເດີ ການເຂົ້າດ້ານໜ້າເວທີເນາະ ໃຫ້ບັນດາແຂກບັນດາທ່ານທີ່ໄດ້ເຂົ້າມານີ້ ເບິ່ງລູກໃພ້ເນາະ ຫຼານໃພ້ຫຼານເຂີຍນີ້ເປັນແນວໃດ ເປັນຄົນແນວໃດວ່າຊັ້ນເນາະ ຄົນງາມສົມກັນດັ່ງກິນທອງໃບຍົກບໍ່ວ່າຊັ້ນເນາະ. ບໍ່ສຸກເລີຍ ແມ່ນແລ້ວບໍ່ນີ້? ສະບາຍດີ ສະບາຍດີ ບໍ່ສຸກເດ້. ຖິ້ມກ້ອງແລ້ວ ໄປໃສໄດ້ ວ່າງເລື່ອງເຫັນມັນເລາະຢູ່. ນີ້ເດີ ໂອ້ ມີແຕ່ຄົນງາມໆ ອັນນີ້ນ້ອງກີ້ ນ້ອງນ້ອຍ ມີແຕ່ຄົນງາມໆ ໄດ້ ອັນນີ້ຄືນ້ອງເມຍຈົນເບິດເດີນີ້ເດີ ຜູ້ໃດຢາກເປັນນ້ອງເຂີຍ ແຕ່ວ່າບໍ່ໂສດເບິດແລ້ວແຫຼະ ໂສດເບິດເລີຍ ໂສດເບິດເລີຍ. ນ້ອງກີ້ ນ້ອງນ້ອຍ ລອງປະຊັນຄວາມງາມເບິ່ງກັບເອື້ອຍເບິ່ງ. ບໍ່ແພ້ເອື້ອຍ ເອື້ອຍຜົວກ່ອນ. ກີ້ຈົບ ມ.7 ແລ້ວບໍ່? ຈົບແລ້ວ. ຊິໄປຮຽນບໍ່? ຫຼືຊິ ອຜ? ເອົາ ສອງ ອ້າວ ຊິຈົກນົມນະສາວແລ້ວບັດນີ້ນະ. ດຽວ ມັນບໍ່ແມ່ນແລ້ວນະ. ຫຼານໄດ້ ຢາກໄດ້ຫຼານໄດ້. ຕາມສາວງາມເດີວ່າຊັ້ນເນາະ ໜາວວ່າຊັ້ນ ໜາວນີ້ຍັງບໍ່ທັນຕັ້ງໃຈວ່າຊັ້ນ ຂ້າພະເຈົ້າມາກິນເກສ. ທ່ານທັງສອງ ໝາຍກໍເປັນຄູ່ກັນແລ້ວ ຫວັງເປັນຜົວທີ່ດຽວແກ້ວ ແນ່ແລ້ວເພື່ອຄວາມສຸກສັນ ຫວັງມອບຊີວິດ ຈິດໃຈໄວ້ຄູ່ດຽວກັນ ຕ່າງກໍສັດທາຍຶດໝັ້ນ ໃຝ່ຝັນເຖິງວັນວິວາ ພໍ່ແມ່ຍັງມີ ຕ່າງຄິດຊ່ວຍເຕີມເສີມສ້າງ ຄອຍເປັນພາລະທຸກຢ່າງ ໃຫ້ສົມດັ່ງປາດຖະໜາ ໃຫ້ຜູ້ສົມລົມ ສົມຄຳສົມດັ່ງອຸລາ ພໍ່ແມ່ເພື່ອນຝູງຕົວດາ ຕ່າງກໍມາໃຫ້ອວຍພອນໃສ່ ສົມຂອງຮັກໄດ້ຍືນຍາວໝັ້ນ ຢາກແມ່ພັນ ຊວນວັນເອົາລົງໄປ ຊັບສິນເງິນທອງ ຂໍສົ່ງນຳນ້ອງຫຼັ່ງໄຫຼ ແມ່ນເກີດເປັນລູກຊາຍ ໃຫ້ເລີດດ້ວຍປະຕິພານ ມີທັງສອງ ສົມປອງເປັນຄູ່ກັນແລ້ວ ໄດ້ເປັນຜົວທີ່ເມຍແກ້ວ ແທ້ແລ້ວ ຂໍຈົ່ງສຸກສັນ ແມ່ຍັງຟັງຂ່າວ ທີ່ໄປອາໄລໃຫ້ກັບດວງໃຈໂສກ ຈົ່ງຢ່າມັນ ເອົາຄຳຂວັນຫົວດຽວນີ້ ເອົາກ່ຽວກັນຈັກບາດເດີເນາະ ກ່ຽວເອົາໂຊກເອົາໄຊເດີ ກ່ຽວເອົາໂຊກເອົາໄຊ ກ່ຽວເອົາຄຳເອົາຄູນເອົາຄາຖາເນາະ. ຈົ່ງຄວາມຮັກໃຫ້ຍືນຍາວມາ ຢ່າແປຜັນ ຊວນວ່າຊິເກເອົາລົງໄປ ຊັບສິນເງິນທອງ ຂໍສົ່ງນ້ອງຫຼັ່ງໄຫຼ ແມ່ເກີດເປັນລູກຊາຍ ໃຫ້ເລີດດ້ວຍປະຕິພານ ມີທັງສອງ ສົມປອງເປັນຄູ່ກັນແລ້ວ ໄດ້ເປັນຜົວທິບເມຍແກ້ວແນ່ແລ້ວ ຂໍຈົ່ງສຸກສັນ ແມ່ຍາມພຳພາ ບິນໄປອະໄພໃຫ້ກັນ ດວງໃຈໂສກຈົ່ງຍຶດໝັ້ນ ຂໍຄຳຂວັນຜົວດຽວເມຍດຽວ. ຂໍເຊີນບັນດາແຂກບັນດາທ່ານຕົບສວດໆ ໃຫ້ແກ່ທັງຄູ່ສົມລົດແດ່. ຂໍຂອບໃຈເດີ ສັນເນາະ ຂໍຂອບໃຈຫຼາຍໆ. ເອົາ ຂໍເຊີນນຳທີມງານໜຸ່ມຫຼັກຊາວເຮົານີ້ວ່າຊັ້ນເນາະ ຂອບແລກຂອບອົກຂອບໃຈທັງນ້ອງຊາຍ ທະນົງສັກ ກັບນ້ອງນາງ. ຍາດຕິພີ່ນ້ອງ ພີ່ນ້ອງແຕ່ພໍ່ເຖົ້າ. ນີ້ລະ ເອົາ ເປັນຈັ່ງໃດກັບເຈົ້າພາບ ອາຈານດົນຕີເອົາໂດນມາບໍ່ບັດນີ້ ເອົາໂດນມາແລ້ວຊິຈັດໄປ ຊິເອົາລະ ໂອ້ຍ ນັ້ນລະນາ ຊິນາລ້ວນດີດາ ກິນແກງຕົ້ມສອງມືລົງຈໍຄໍ ກິນແກງຂຽດຂາມັນຢາກກິນ ນ້ອງຮູ້ສຶກເອງຊິຮັກຄິດຮອດຕອນລົງ ສົມສອນຮັກຍັງກິນເຕັມ ຢາກສອງມືເສັງ ຢາກສອງມືເສັງ ໄປມາເອົາເດີ ເ ຢາກສອງມືເສັງເປັນກຳເດ້. ນີ້ກໍເປັນງານໜຶ່ງທີ່ນັດລວມຕົວກັນລະຫວ່າງຍາດຕິພີ່ນ້ອງທຸກສາລະທິດ ກໍຈະມາລວມຕົວກັນໃນມື້ນີ້ມື້ດຽວ ເພື່ອຮ່ວມເປັນສັກຂີພະຍານ ແລະກະເພື່ອຮ່ວມອວຍພອນໃຫ້ກັບຄູ່ສົມລົດໃໝ່ພີ່ນ້ອງ. ທີ່ຈິງເພິ່ນກະແຕ່ງງານກັນໄປຕັ້ງແຕ່ປີສອງປີກ່ອນແລ້ວລະ ແຕ່ມື້ນີ້ເພິ່ນກໍເລີຍຈັດງານເພື່ອຮັບເອົາສະໃພ້ຂຶ້ນບ້ານເຈົ້າບ່າວເນາະພີ່ນ້ອງເນາະ. ກະຖືວ່າເປັນງານໜຶ່ງທີ່ເປັນສິລິມົງຄົນໃຫ້ກັບຄູ່ສົມລົດໃໝ່. ບ່າວແຕງຄຳກະເກັບເອົາພາບບັນຍາກາດໂດຍລວມມາໃຫ້ພີ່ໃຫ້ນ້ອງໄດ້ເບິ່ງພຽງແຕ່ສ່ຳນີ້ກ່ອນ. ເອົາໄວ້ຄລິບໜ້າພໍ້ກັນໃໝ່. ສຳລັບຄລິບນີ້ຂໍກ່າວຄຳວ່າສຳບາຍດີ. ດ້ວຍຮັກດ້ວຍໃຈບໍ່ໄດ້ໄຫວຫວັ່ນ ສູ້ຕາມຄວາມຝັນ.